ກະພໍດີວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ຝາກເງິນມາໃຫ້ໄປຊື້ອາລູຊິງ ແລ້ວກະຄ່າສ້າງນຳແດ່ເນາະ ກະຈຳນວນເງິນນະ 12,000 ບາດເນາະ ພີ່ນ້ອງເນາະ. ແລະທີ່ນີ້ກະເງິນ 12,000 ບາດ ເພິ່ນກໍເລີຍຫັກ 250 ບາດ ເຫຼືອຈາກຫັກມາກະຕົກຢູ່ 11,750 ບາດເນາະ. ກະຫຼັງຈາກທີ່ບ່າວແອນໄດ້ຮັບເງິນແລ້ວເນາະ ບ່າວແອນກະໄດ້ໂອນໄປໃຫ້ນ້ອງແຕນະ 1,000 ບາດເນາະ ພີ່ນ້ອງເນາະ ເພາະວ່າແມ່ເພິ່ນນະບອກວ່າໂອນໃຫ້ນ້ອງແຕເພື່ອວ່າໃຫ້ເພິ່ນໄປຫາໝໍ. ບ່າວແອນກະເລີຍໄປຊື້ໄຟໂຊລາເຊວເນາະ ພີ່ນ້ອງເນາະ ສອງດອກ ດອກໜຶ່ງກະຕົກຢູ່ 650,000 ເນາະ ບ່າວແອນຊື້ສອງດອກກະຕົກຢູ່ 1,300,000 ໄປລວມໆແລ້ວກະມື້ວານນີ້ກະເງິນຫຼັງຈາກທີ່ຊື້ເນາະ ພີ່ນ້ອງເນາະ ຊື້ໄຟໂຊລາເຊວ ແລ້ວກະໂອນໃຫ້ນ້ອງແຕ ແລ້ວກະຫັກຄ່າທຳນຽມ ແອນເຮັດວຽກ ບ່າວແອນຈະຖ່າຍເບິດເນາະ ພີ່ນ້ອງ ເພື່ອວ່າຢາກໃຫ້ເພິ່ນພາກພູມໃຈໃນໂຕຕົນເຮົາ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຢາກສະບາຍໃຈ ເພິ່ນຢາກຮູ້ວ່າຫຼັງຈາກທີ່ເຮົາຮັບເງິນເພິ່ນມາ ເຮົາຊື້ຫຍັງແດ່ ຊື້ຫຍັງແດ່ຫັ້ນແຫຼະ. ກໍພໍດີວ່າຫຼັງຈາກທີ່ປຶກສາກັບຜູ້ຫຼັກຜູ້ໃຫຍ່ເພິ່ນໄວ້ວ່າ ຫຼັງຈາກທີ່ມຸງຫຼັງຄາບ້ານນ້ອງແຕເສັດສິ້ນເນາະ ແລະທີ່ນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນວາງແຜນໄວ້ວ່າ ຖ້າວ່າມຸງຫຼັງຄາແລ້ວ ເພິ່ນວ່າຈະເຈາະນ້ຳບາດານເນາະ ພີ່ນ້ອງ ເຈາະນ້ຳບາດານ. ທາງບ່າວຈິດເພິ່ນກໍໄດ້ທັກມາຖາມ ເພາະວ່າເພິ່ນນະມີງົບທາງຜູ້ຫຼັກຜູ້ໃຫຍ່ຄືກັນ ເພິ່ນກໍເລີຍຖາມບ່າວແອນມາວ່າ ທາງບ່າວແອນນີ້ຊິເຈາະນ້ຳບາດານກ່ອນບໍ່ ຫຼືວ່າຊິຂຶ້ນໂຄງຫຼັງຄາ ຫຼືວ່າມຸງຫຼັງຄາຫັ້ນແຫຼະ. ແລະທີ່ນີ້ບ່າວແອນກໍເລີຍຕອບບ່າວຈິດໄປວ່າ ກະຊັ້ນເຮົາສອງຄົນນີ້ແບ່ງງານກັນກະໄດ້. ບ່າວແອນກໍເລີຍຍົກໃຫ້ບ່າວຈິດນະເປັນຄົນດຳເນີນການເລື່ອງນ້ຳບາດານ. ຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ທີ່ໃຫ້ບ່າວແອນເປັນສະພານບຸນໃຫ້ໃນຄັ້ງນີ້. ຈັ່ງໃດບ່າວແອນກໍຂໍຂອບບຸນໄປຍັງທາງແມ່ນາເພິ່ນ ທີ່ເຄີຍຊົດຊ່ວຍຄອບຄົວນ້ອງແຕຕະຫຼອດມາເນາະ ທີ່ບໍ່ເຄີຍຖິ້ມເຄີຍປະ ແລະທີ່ສຳຄັນກໍຄືທາງຜູ້ໃຫຍ່ໃຈດີ ທາງເອື້ອຍຈູລີກັບແມ່ກົງວາລີເນາະ ພີ່ນ້ອງເນາະ ເຊິ່ງເພິ່ນກໍມີບຸນຄຸນຕໍ່ບ້ານຂອງນ້ອງແຕຫຼາຍເນາະ. ຖ້າວ່າບໍ່ມີເອື້ອຍຈູລີກັບແມ່ກົງວາລີ ບ້ານນ້ອງແຕກະຄົງຊິບໍ່ໄດ້ສ່ຳນີ້ເນາະ ພີ່ນ້ອງເນາະ. ເພາະສະນັ້ນ ບ່າວແອນຈຶ່ງຢາກຂໍໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຢາກໃຫ້ເຂົ້າໃຈທາງຜູ້ຫຼັກຜູ້ໃຫຍ່ເພິ່ນ. ເອົາ ກ່ອນອື່ນກະສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະຍັງຢູ່ເຮືອນຢູ່ຊານເດີພີ່ນ້ອງເອີຍ. ບັນຍາກາດ 7 ໂມງກວ່າໆເນາະ ເຂົ້າ 8 ໂມງ ກະຖືວ່າບັນຍາກາດກະຍັງຄຶ້ມຟ້າຄຶ້ມຝົນເນາະ ພີ່ນ້ອງເນາະ. ເຊິ່ງມື້ຄືນນີ້ກະຝົນກະຕົກເນາະ ພີ່ນ້ອງເນາະ ສອງມື້ຊ້ອນແລ້ວ ແຕ່ກະມັນບໍ່ຄ່ອຍແຮງປານໃດຫັ້ນແຫຼະເນາະ ພີ່ນ້ອງເນາະ ແຕ່ກະແບບວ່າເຮັດໃຫ້ບັນຍາກາດນີ້ເຢັນຂຶ້ນເນາະ ພີ່ນ້ອງ. ປົກກະຕິແລ້ວບັນຍາກາດກະຖືວ່າຮ້ອນຫຼາຍ ຍາມທ່ຽງນະ ອຸນຫະພູມ 41 42 ອົງສາເນາະ ພີ່ນ້ອງ ຖືວ່າ ປາດໂທ້ ກະຖືວ່າຮ້ອນເນາະ. ກະພໍດີວ່າມື້ວານນີ້ເນາະ ພີ່ນ້ອງເນາະ ກະຫຼັງຈາກທີ່ກັບມາແຕ່ອັບເດດບ້ານຂອງນ້ອງແຕ ກະເປັນບັນຍາກາດຊ່ວງແລງໆເນາະ ພີ່ນ້ອງເນາະ. ກະພໍດີວ່າມີຜູ້ໃຫຍ່ໃຈດີເພິ່ນນີ້ແຫຼະ ກະໂອນເງິນມາໃຫ້ຄ່າອາລູຊິງ ແລ້ວກະຄ່າສ້າງແດ່ເນາະ. ກະຜູ້ໃຫຍ່ໃຈດີທ່ານນີ້ເພິ່ນກະຊື່ວ່າແມ່ນາເນາະ ພີ່ນ້ອງເນາະ. ແມ່ນາເພິ່ນກະເຄີຍຊ່ວຍບ້ານຂອງນ້ອງແຕມາກ່ອນແລ້ວ. ກະຫຼັງຈາກທີ່ທາງຜູ້ໃຫຍ່ເພິ່ນໂອນມາຈຳນວນເງິນນະ 12,000 ບາດເນາະ ພີ່ນ້ອງເນາະ. ແລະທີ່ນີ້ບ່າວແອນກະໄປຮັບຢູ່ຮ້ານ ກະຄືຫຼັງຈາກທີ່ໄປຮັບແລ້ວເພິ່ນກະຫັກນະ 250 ບາດເນາະ ພີ່ນ້ອງເນາະ ເພາະວ່າເພິ່ນໄລ່ນະ ພັນລະ 20 ບາດເນາະ ພີ່ນ້ອງເນາະ. ເພິ່ນກໍເລີຍຫັກເອົາຄ່າທຳນຽມຫັ້ນແຫຼະ 250 ບາດ. ປົກກະຕິມັນຕ້ອງ 240 ບາດເນາະ ພີ່ນ້ອງ ມັນຫັກໄປເຫຼືອ 10 ບາດເນາະ ພີ່ນ້ອງ. ກໍບໍ່ຮູ້ວ່າເຫດຜົນຫຍັງໂຕນັ້ນເນາະ ພີ່ນ້ອງເນາະ. ກະຫຼັງຈາກທີ່ບ່າວແອນໄດ້ຮັບເງິນແລ້ວເນາະ ບ່າວແອນກະໄດ້ໂອນໄປໃຫ້ນ້ອງແຕນະ 1,000 ບາດເນາະ ພີ່ນ້ອງເນາະ ເພາະວ່າແມ່ເພິ່ນນະບອກວ່າໂອນໃຫ້ນ້ອງແຕເພື່ອວ່າໃຫ້ເພິ່ນໄປຫາໝໍ. ຄືນ້ອງແຕເພິ່ນວ່າຍາມຝົນຕົກອາກາດແບບວ່າຊື້ນແບບຊີ້ ມັນເຮັດໃຫ້ຂານ້ອງນະ ນ້ອງວ່າເຈັບເນາະພີ່ນ້ອງ ເຈັບແບບຄັນໆຫັ້ນນະ ເວລາທີ່ເພິ່ນຕົກ ແລະທີນີ້ທາງແມ່ເພິ່ນກໍເລີຍວ່າໂອນເງິນໄປໃຫ້ຜ່ານບ່າວແອນນີ້ແຫຼະ ແຕ່ວ່າບ່າວແອນກໍໂອນຕໍ່ເນາະພີ່ນ້ອງເນາະ. ຫຼັງຈາກທີ່ໂອນເງິນໃຫ້ນ້ອງແຕແລ້ວ ບ່າວແອນກໍເລີຍໄປຊື້ໄຟໂຊລາເຊວເນາະພີ່ນ້ອງເນາະ ສອງດອກ ດອກໜຶ່ງກໍຕົກຢູ່ 650,000 ເນາະ ບ່າວແອນຊື້ສອງດອກກໍຕົກຢູ່ 1,300,000 ເນາະພີ່ນ້ອງເນາະ. ສ່ວນໄຟໂຊລາເຊວທີ່ບ່າວແອນຊື້ມານີ້ ກໍເພື່ອວ່າເພື່ອນ້ອງແຕເດີນທາງມາ ເພື່ອມາອາໄສຢູ່ນີ້ມັນບໍ່ມີໄຟຟ້າເນາະພີ່ນ້ອງເນາະ. ແຕ່ວ່າບ່າວແອນນີ້ຈະປະໄວ້ຢູ່ເຮືອນກ່ອນເນາະພີ່ນ້ອງເນາະ ເພື່ອວ່ານ້ອງແຕມາກໍຈະໄດ້ຖືໄປໃຫ້ ຖ້າວ່າເຮົາເອົາໄປຕິດ ເວລາທີ່ຄົນບໍ່ຢູ່ ເຮົາຢ້ານມັນເສຍ ຫຼືວ່າມັນຫາຍ ອັນນັ້ນເນາະພີ່ນ້ອງເນາະ. ແລ້ວທີນີ້ບ່າວແອນກໍເລີຍແຈ້ງທາງນ້ອງແຕວ່າ ຊິໃຫ້ອ້າຍເອົາໄປຕິດເລີຍບໍ່ ໄຟໂຊລາເຊວ ນ້ອງເພິ່ນກໍຕອບກັບມາວ່າ ປະໄວ້ຢູ່ເຮືອນອ້າຍກ່ອນ. ແລ້ວບ່າວແອນກໍແຈ້ງທາງຜູ້ຫຼັກຜູ້ໃຫຍ່ວ່າ ທາງລູກນີ້ຊິປະໄວ້ຢູ່ເຮືອນກ່ອນເດີແມ່ ໄຟໂຊລາເຊວເນາະພີ່ນ້ອງເນາະ. ກໍເລີຍນີ້ແຫຼະ ປະຢູ່ເຮືອນເນາະ. ໄລ່ລວມໆແລ້ວກະມື້ວານນີ້ກະເງິນຫຼັງຈາກທີ່ຊື້ເນາະພີ່ນ້ອງເນາະ ຊື້ໄຟໂຊລາເຊວ ແລ້ວກໍໂອນໃຫ້ນ້ອງແຕ ແລ້ວກະຫັກຄ່າທຳນຽມເນາະພີ່ນ້ອງເນາະ ຫັກຄ່າທຳນຽມນະ 250 ບາດແລ້ວ ແລ້ວກະໂອນໄປໃຫ້ນ້ອງແຕກະ 1,000 ບາດ ແລ້ວກະຊື້ໂຊລາເຊວນະ 1,300,000 ເນາະພີ່ນ້ອງເນາະ. 1,300,000 ມັນກະເກືອບໆຮອດ 2,000 ບາດແລ້ວເນາະພີ່ນ້ອງ ຍັງເລັກໆນ້ອຍໆ ຍັງປະມານ 60,000 ເນາະພີ່ນ້ອງເນາະ ກະຮອດ 2,000 ບາດ. ລວມໆແລ້ວກະເບິດໄປແລ້ວນະ 3,000 ກວ່າບາດເນາະພີ່ນ້ອງເນາະ 3,000 ກວ່າບາດແລ້ວ. ຈຳນວນເງິນທີ່ຍັງເຫຼືອ ແມ່ເພິ່ນວ່າໃຫ້ບ່າວແອນໃສ່ນ້ຳມັນເນາະພີ່ນ້ອງ ເພາະວ່າມັນຍັງເຫຼືອເງິນນະ 200,000 ເນາະພີ່ນ້ອງເນາະ 200,000 ແມ່ເພິ່ນວ່າໃຫ້ບ່າວແອນໃສ່ນ້ຳມັນເນາະ ບ່າວແອນກະໃສ່ນ້ຳມັນນະ 100,000 ກີບເນາະ ແລະທີນີ້ເງິນນະຍັງເຫຼືອຢູ່ 8,500 ກັບ 100,000 ກີບເນາະພີ່ນ້ອງເນາະ. ບ່າວແອນເຮັດວຽກ ບ່າວແອນຈະຖ່າຍເບິດເນາະພີ່ນ້ອງ ເພື່ອວ່າຢາກໃຫ້ເພິ່ນພາກພູມໃຈໃນໂຕຕົນເຮົາ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຢາກສະບາຍໃຈ ເພິ່ນຢາກຮູ້ວ່າຫຼັງຈາກທີ່ເຮົາຮັບເງິນເພິ່ນມາ ເຮົາຊື້ຫຍັງແດ່ ຊື້ຫຍັງແດ່ຫັ້ນແຫຼະ. ກໍຄືສິ່ງຂອງປະເພດນີ້ ເຮົາສາມາດແຈ້ງລາຍລະອຽດເພິ່ນໄດ້ເນາະພີ່ນ້ອງ ເພາະວ່າມັນເປັນສິ່ງຂອງທີ່ໃຫຍ່ໆເນາະພີ່ນ້ອງ ເຮົາສາມາດຈຳແນກໄດ້. ຖ້າວ່າເປັນອຸປະກອນແບບວ່າ ນ້ຳປົງນ້ຳປາບໍ ປະເພດມະລະກອກແກກ ເຮົາກະບໍ່ສາມາດທີ່ມາອະທິບາຍໃຫ້ພໍ່ແມ່ປ້າລຸງ ຫຼືວ່າຜູ້ຫຼັກຜູ້ໃຫຍ່ຟັງໄດ້ເນາະພີ່ນ້ອງເນາະ. ນອກຈາກວ່າ ສິ່ງຂອງທີ່ ຍົກຕົວຢ່າງ ບ່າວແອນຈະໄປຊື້ອາລູຊິງມາມຸງບ້ານນ້ອງແຕນີ້ກໍຕົກຢູ່ 5,000 ກວ່າບາດເນາະພີ່ນ້ອງ 5,000 ກວ່າບາດ. ກໍພໍດີວ່ານີ້ແຫຼະ ຫຼັງຈາກທີ່ບ່າວແອນໄດ້ເອົາມາອະທິບາຍແລ້ວ ກໍຈະມາອະທິບາຍໃຫ້ມັນຈົບເລີຍເນາະພີ່ນ້ອງເນາະ. ກໍພໍດີວ່າຫຼັງຈາກທີ່ປຶກສາກັບຜູ້ຫຼັກຜູ້ໃຫຍ່ເພິ່ນໄວ້ວ່າ ຫຼັງຈາກທີ່ມຸງຫຼັງຄາບ້ານນ້ອງແຕເສັດສິ້ນເນາະ ແລະທີນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນວາງແຜນໄວ້ວ່າ ຖ້າວ່າມຸງຫຼັງຄາແລ້ວ ເພິ່ນວ່າຈະເຈາະນ້ຳບາດານເນາະພີ່ນ້ອງ ເຈາະນ້ຳບາດານ. ແລະທີນີ້ທາງບ່າວຈິດເພິ່ນກໍໄດ້ທັກມາຖາມ ເພາະວ່າເພິ່ນນະມີງົບທາງຜູ້ຫຼັກຜູ້ໃຫຍ່ຄືກັນ ເພິ່ນກໍເລີຍຖາມບ່າວແອນມາວ່າ ທາງບ່າວແອນນີ້ຊິເຈາະນ້ຳບາດານກ່ອນບໍ່ ຫຼືວ່າຊິຂຶ້ນໂຄງຫຼັງຄາ ຫຼືວ່າມຸງຫຼັງຄາຫັ້ນແຫຼະ. ແລະທີນີ້ບ່າວແອນກໍເລີຍຕອບບ່າວຈິດໄປວ່າ ກະຊັ້ນເຮົາສອງຄົນນີ້ແບ່ງງານກັນກະໄດ້. ບ່າວແອນກໍເລີຍຍົກໃຫ້ບ່າວຈິດນະເປັນຄົນດຳເນີນການເລື່ອງນ້ຳບາດານເນາະພີ່ນ້ອງເນາະ. ກໍຄືທີແລກໆ ບ່າວຈິດເພິ່ນວ່າຈະດຳເນີນການນ້ຳບາດານແດ່ ແລະກະຫ້ອງນ້ຳເນາະພີ່ນ້ອງ ເພິ່ນວ່າຈະດຳເນີນສອງຢ່າງນີ້. ເລື່ອງເພິ່ນຖາມມາເລື່ອງໄຟຟ້າເນາະພີ່ນ້ອງ ບ່າວຈິດເພິ່ນວ່າຈະຖັງນ້ຳ ແລະກະຈະໃສ່ໄດໃຫ້ທາງນ້ອງເພິ່ນເລີຍ ແລະທີນີ້ນະ ບ້ານບໍ່ມີໄຟຟ້າເນາະພີ່ນ້ອງເນາະ. ກໍເລີຍໃຊ້ໂຕໂຍກໄວ້ກ່ອນ ຫຼືວ່າໂຕອິ້ວ ບໍ່ຊີ້ແຫຼະເນາະພີ່ນ້ອງ. ຄຳພາສາໄທບໍ່ຮູ້ວ່າເພິ່ນເອີ້ນໂຍກບໍ່ ແຕ່ສຳລັບບ້ານເຮົານະເອີ້ນອິ້ວ ຫຼືວ່າຍວກເນາະພີ່ນ້ອງເນາະ. ມັນກະຈະໃຊ້ສັບແຕກຕ່າງກັນເລັກໆນ້ອຍໆເນາະ ແຕ່ກະສາມາດພໍເຂົ້າໃຈກັນໄດ້ ເພາະວ່າໄທລາວເຮົານີ້ແຫຼະ ສາມາດຮູ້ພາສາກັນເນາະພີ່ນ້ອງເນາະ. ກະນີ້ແຫຼະ ຫຼັງຈາກທີ່ມອບໝາຍງານເນາະພີ່ນ້ອງເນາະ ກໍບໍ່ຮູ້ວ່າທາງບ່າວຈິດນະ ເພິ່ນຊິມາລົງມືມື້ໃດ ກໍຄືວ່າເພິ່ນນະມີສອງສາມຢ່າງນີ້ແຫຼະເນາະພີ່ນ້ອງເນາະ ສິ່ງທີ່ເພິ່ນຈະມາລົງມືເນາະ. ນີ້ແຫຼະເນາະພີ່ນ້ອງເນາະ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ທີ່ໃຫ້ບ່າວແອນເປັນສະພານບຸນໃຫ້ໃນຄັ້ງນີ້. ຈັ່ງໃດບ່າວແອນກໍຂໍຂອບບຸນໄປຍັງທາງແມ່ນາເພິ່ນ ທີ່ເຄີຍຊົດຊ່ວຍຄອບຄົວນ້ອງແຕຕະຫຼອດມາເນາະ ທີ່ບໍ່ເຄີຍຖິ້ມເຄີຍປະ. ແລະທີ່ສຳຄັນກໍຄືທາງຜູ້ໃຫຍ່ໃຈດີ ທັງເອື້ອຍຈູລີກັບແມ່ກົງວາລີເນາະ ພີ່ນ້ອງເນາະ ເຊິ່ງເພິ່ນກໍມີບຸນຄຸນຕໍ່ບ້ານຂອງນ້ອງແຕຫຼາຍເນາະ. ຖ້າວ່າບໍ່ມີເອື້ອຍຈູລີກັບແມ່ກົງວາລີ ບ້ານນ້ອງແຕກະຄົງຊິບໍ່ໄດ້ສ່ຳນີ້ເນາະ ພີ່ນ້ອງເນາະ. ເພາະສະນັ້ນ ບ່າວແອນຈຶ່ງຢາກຂໍໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຢາກໃຫ້ເຂົ້າໃຈທາງຜູ້ຫຼັກຜູ້ໃຫຍ່ເພິ່ນ ຢ່າງໜ້ອຍເພິ່ນກະເປັນຄົນທີ່ມີບຸນຄຸນກັບຄອບຄົວນ້ອງແຕ ຫຼືວ່າຫຼາຍໆຄອບຄົວຫັ້ນແຫຼະເນາະ ພີ່ນ້ອງເນາະ. ຖ້າວ່າເພິ່ນບໍ່ໃຈບຸນອີ່ຫຼີ ເພິ່ນກະບໍ່ຊ່ວຍເຮົາໄດ້ ພີ່ນ້ອງ. ຍົກຕົວຢ່າງແບບວ່າ ເຮົາກະບໍ່ແມ່ນພີ່ນ້ອງຂອງເພິ່ນ ເພິ່ນກະຍັງຊ່ວຍເຮົາ. ຢາກໃຫ້ພໍ່ແມ່ພີ່ນ້ອງເຂົ້າໃຈກັນແນວນີ້ເນາະ ພີ່ນ້ອງເນາະ ບໍ່ຢາກໃຫ້ວ່າເພິ່ນຈັ່ງຊັ້ນຈັ່ງຊີ້. ຄຳວ່າວ່ານີ້ ພີ່ນ້ອງເອີຍ ມັນບໍ່ມີໃຜດອກ ພີ່ນ້ອງ ຢາກຟັງ ຄືຄົນແຕ່ລະຄົນນີ້ເພິ່ນຢາກຟັງແຕ່ສິ່ງທີ່ດີ ສິ່ງທີ່ມ່ວນຫູເນາະ ພີ່ນ້ອງເນາະ. ເວົ້າຄຳມ່ວນໆນີ້ຄືຈັ່ງວ່າຄັກຫຼາຍ ພີ່ນ້ອງເອີຍ ສຳລັບບ່າວແອນເດ້. ຖືວ່າເຮົາຖ່າຍຄລິບໄປກໍຄືວ່າພາກພູມໃຈໃນສິ່ງຕົວເອງເວົ້າອອກໄປ ປະມານນີ້ເນາະ. ກໍຫຼັງຈາກທີ່ມື້ວານນີ້ເນາະ ພີ່ນ້ອງເນາະ ບ່າວແອນກໍໄດ້ເຟສບຸກຂອງນ້ອງແຕເນາະ ພີ່ນ້ອງເນາະ ກໍເລີຍປຶກສາກັນຫຼາຍໆສິ່ງຫຼາຍໆຢ່າງຫັ້ນແຫຼະເນາະ. ກໍເລີຍບອກສອນທາງນ້ອງເພິ່ນແດ່ ສິ່ງໃດທີ່ນ້ອງເພິ່ນເວົ້າ ບາງທີນ້ອງເພິ່ນກໍອາດຈະຄິດວ່າມັນບໍ່ຜິດຫັ້ນແຫຼະເນາະ ແຕ່ບາງສິ່ງມັນກະຜິດຫຼືບໍ່ຜິດ ເພາະວ່າເຮົາຄົນທີ່ເວົ້ານີ້ ມັນບໍ່ເຂົ້າໃຈດອກເນາະ ພີ່ນ້ອງ ວ່າເວົ້າຜິດຫຼືບໍ່ຜິດ ແຕ່ວ່າຄົນທີ່ເພິ່ນຟັງນະ ເພິ່ນຟັງອອກຫັ້ນນະ ພີ່ນ້ອງ. ກໍຄືບ່າວແອນເວົ້ານີ້ແຫຼະ ກໍບໍ່ຮູ້ວ່າຜິດຫຼືຖືກເນາະ. ແລະຫຼັງຈາກນັ້ນ ບ່າວແອນກໍໄດ້ບອກໄດ້ສອນນ້ອງເພິ່ນເນາະ ເພາະວ່າມີ FC ຫຼາຍໆຄົນຄອມເມັນເຂົ້າມາຢູ່ແລ້ວ ເລື່ອງໃຫ້ບອກໃຫ້ສອນທາງນ້ອງເພິ່ນ. ບ່າວແອນກໍບໍ່ຮູ້ຊິບອກຊິສອນຈັ່ງໃດເນາະ ພີ່ນ້ອງ ເພາະວ່າມັນຢູ່ຄົນລະພື້ນທີ່ເນາະ. ເພາະວ່ານ້ອງແຕນະ ເພິ່ນໄປຢູ່ບ້ານຜົວເພິ່ນພຸ້ນ ເພິ່ນບໍ່ໄດ້ຢູ່ໃນບ່ອນທີ່ເຮົາຖ່າຍຄລິບ. ກໍເລີຍມີ FC ຫຼາຍໆຄົນຖາມເຂົ້າມາວ່າ ເປັນຫຍັງຖ່າຍຄລິບຄືບໍ່ເຫັນໜ້ານ້ອງແຕ ເພິ່ນວ່າຄືເຫັນຕັ້ງແຕ່ໜ້າຢູທູບເບີກັບບ້ານນ້ອງແຕ. ກໍນີ້ແຫຼະເນາະ ພີ່ນ້ອງເນາະ ເຫດຜົນທີ່ບໍ່ເຫັນໜ້ານ້ອງແຕ ກໍຍ້ອນວ່າມັນຢູ່ຄົນລະພື້ນທີ່ເນາະ ພີ່ນ້ອງເນາະ ພື້ນທີ່ມັນຄ່ອນຂ້າງຈະຫ່າງໄກກັນ ບໍ່ແມ່ນເປັນ 100 ກິໂລພຸ້ນບໍ ຈາກບ້ານນ້ອງແຕໄປຫາບ່ອນເພິ່ນຢູ່ນະ. ນ້ອງເພິ່ນຢູ່ບ້ານອີ່ຫຍັງ ບ້ານເຕົາຖ່ານບໍ? ບ່າວແອນເຫັນທາງອ້າຍຕຽງເພິ່ນໄປນຳກ່ອນໆຫັ້ນແຫຼະເນາະ ພີ່ນ້ອງເນາະ ຊ່ວງທີ່ມັນມີບັນຫາເລື່ອງກັບເຮືອນຫັ້ນແຫຼະ ທາງອ້າຍຕຽງເພິ່ນກໍໄປນຳ ກະຈົນຮອດບ່ອນ ຈຶ່ງໄດ້ພານ້ອງເພິ່ນກັບມາ. ເຊິ່ງມື້ວານນີ້ ຫຼັງຈາກທີ່ບ່າວແອນໄດ້ເຟສບຸກຂອງນ້ອງເພິ່ນ ບ່າວແອນກະໄດ້ບອກໄດ້ສອນເພິ່ນເນາະ ພີ່ນ້ອງເນາະ. ກະຄືການບອກການສອນນີ້ ເຮົາກະຈະບອກຈະສອນທຸກຄລິບນີ້ກະບໍ່ໄດ້ເນາະ ພີ່ນ້ອງເນາະ ເພາະວ່າຄົນເຮົາຕ້ອງມີການພັດທະນາ ຮູ້ຈັກຄິດຮູ້ຈັກຫາ. ຫຼັງຈາກທີ່ຜູ້ໃຫຍ່ເພິ່ນຊ່ວຍແລ້ວ ເຮັດແບບໃດເພິ່ນຊິຮັກຊິແພງເຮົາ ເຮົາກະນອບນ້ອມໄວ້ເນາະ ພີ່ນ້ອງເນາະ. ກໍເລີຍບອກນ້ອງເພິ່ນວ່າ ຫຼັງຈາກນີ້ກະມີແຕ່ພະຍາຍາມຍົກມືໄຫວ້ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ຄົນທີ່ເພິ່ນຊ່ວຍເຂົ້າມາ ເພື່ອວ່າຢາກໃຫ້ເພິ່ນນີ້ເຫັນເຮົາເປັນຄົນທີ່ໜ້າຮັກໃນສາຍຕາ ນອບນ້ອມ ມີຄວາມກັງວົນ ຫຼືວ່າມີຄວາມກົວຕໍ່ເພິ່ນຫັ້ນແຫຼະເນາະ ພີ່ນ້ອງເນາະ. ບໍ່ຢາກໃຫ້ມືຕີນແຂງຄື FC ເພິ່ນວ່າຫັ້ນແຫຼະ ເພາະວ່າໂອກາດມັນບໍ່ໄດ້ມີມາບ່ອຍໆເດ້ພີ່ນ້ອງ. ໂອກາດມັນຫາຍາກ ເພື່ອມັນຊິມີມາເທື່ອໜຶ່ງເນາະ ພີ່ນ້ອງ. ເພາະສະນັ້ນແລ້ວ ຫຼັງຈາກທີ່ເຮົາໄດ້ຮັບການຊ່ວຍເຫຼືອ ກໍຕ້ອງ ພິກວິກິດໃຫ້ເປັນໂອກາດ ພິກໂອກາດໃຫ້ເປັນວິກິດ ຫັ້ນແຫຼະເນາະ ພີ່ນ້ອງເນາະ. ກໍມີແຕ່ພະຍາຍາມທຳດີ ທຳດີໄປໃຫ້ມັນເຖິງທີ່ສຸດພຸ້ນແຫຼະເນາະ ພີ່ນ້ອງເນາະ. ເພາະວ່າລີ້ນນີ້ເນາະ ພີ່ນ້ອງເນາະ ມັນບໍ່ມີກະດູກເດ້ ພີ່ນ້ອງເອີຍ. ມັນຢາກເວົ້າໄປເທົ່ານັ້ນ ມັນກໍເວົ້າ ມັນກະຜິດກະຍ້ອນປາກກັບລີ້ນນີ້ແຫຼະ. ບ່າວແອນຢາກອະທິບາຍແບບຊີ້ເນາະ. ກໍຫຼັງຈາກທີ່ໄດ້ເງິນມາເນາະ ພີ່ນ້ອງເນາະ ຫຼັງຈາກທີ່ໄດ້ເງິນມາ ແລະ ທີນີ້ມັນກະຍັງຕິດບັນຫາຢູ່ວ່າ ເພາະວ່າທາງຊ່າງເພິ່ນນະ ທາງພໍ່ລຸງນະ ແບບວ່າທາງປ້າວອນເພິ່ນໄດ້ເສຍເນາະ ພີ່ນ້ອງເນາະ ໄດ້ເສຍແລ້ວເພິ່ນກະຍັງວຸ່ນວາຍຢູ່ ຫຼືວ່າເພິ່ນຍັງທຳໃຈບໍ່ໄດ້ຫັ້ນແຫຼະ ກ່ຽວແກ່ກັບເມຍເພິ່ນເສຍ ເພາະວ່າເພິ່ນກະຫາກະເສຍ. ຫຼັງຈາກນັ້ນບ່າວແອນກະໄດ້ໄປກິນທານ ຫຼືວ່າໄປທຳບຸນນຳເພິ່ນຫັ້ນແຫຼະ. ແລະ ທີນີ້ບ່າວແອນວ່າຈະໄປຊື້ອາລູຊິງເພື່ອມາມຸງ ແຕ່ມັນກະມີບັນຫາຢູ່ວ່າ ຄືຕອນນີ້ນະ ຊ່າງເພິ່ນຢຸດງານ. ຖ້າວ່າເຮົາຊິໄປເຈາະຈົງໃຫ້ຊ່າງເພິ່ນມາເຮັດງານ ມັນກະຄືວ່າຊິໂພດພີ່ນ້ອງ ເພາະວ່າເພິ່ນກະຍັງມີການສູນເສຍຢູ່ ເພາະວ່າມັນຂຶ້ນໂຄງຫຼັງຄາແລ້ວ ມັນຕິດບັນຫາໂຕນີ້ເນາະພີ່ນ້ອງເນາະ. ຖ້າວ່າເຮົາຊິໄປຈ້າງຊ່າງຄົນໃໝ່ກະໄດ້ຢູ່ ແຕ່ວ່າເຮົາຍັງບໍ່ທັນຖາມເຈົ້າຂອງໂຕເພິ່ນ ວ່າເພິ່ນນະຊິມາເຮັດອີກບໍ່ ຫຼືວ່າບໍ່ມາເຮັດຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າມັນກະຍັງມີການສູນເສຍແບບໃກ້ໆ ບ່າວແອນກະເລີຍບໍ່ຢາກໃຫ້ເຮັດໃຫ້ເລື່ອງບາງເລື່ອງມັນແຮ່ງໄປສັບສົນກ່ຽວກັບເພິ່ນຫັ້ນນະພີ່ນ້ອງ ເພາະວ່າຄົນເຮົາມັນຍັງທຳໃຈບໍ່ໄດ້ ບ່າວແອນກະເລີຍວ່າເຂົ້າໃຈໂຕນີ້ເນາະພີ່ນ້ອງເນາະ ກະເລີຍແບບວ່າຍັງບໍ່ຢາກຈີ້ຈັ້ນກັບເພິ່ນຫັ້ນແຫຼະ ເພາະວ່າ FC ຫຼາຍໆຄົນກະຢາກໃຫ້ເຮັດໄວໆເນາະພີ່ນ້ອງເນາະ ກະເລີຍວ່າຢາກອະທິບາຍກ່ຽວກັບໂຕນີ້ແດ່ ເພື່ອໃຫ້ FC ທັງສອງກ້ຳສອງຝ່າຍເຂົ້າໃຈ ທັງຊ່າງເພິ່ນ ກະຄືການຫາຊ່າງນະ ມັນບໍ່ຍາກດອກເນາະພີ່ນ້ອງເນາະ. ຖ້າວ່າເພິ່ນຕອບຕົກລົງວ່າບໍ່ມາເຮັດ ແຕ່ນີ້ມັນກະຕິດບັນຫາໂຕນີ້ແຫຼະ ກັບອີກຢ່າງເງິນໃນຈຳນວນນັ້ນນະ ຍັງບໍ່ໄດ້ຈ່າຍໄປຫັ້ນແຫຼະເນາະພີ່ນ້ອງເນາະ ມັນກະເລີຍຕິດບັນຫາ ກະເລີຍຟັງເບິ່ງກ່ອນເນາະພີ່ນ້ອງເນາະ ຟັງເບິ່ງອີກຈັກມື້ສອງມື້ນີ້ແຫຼະ ໃຫ້ເພິ່ນທຳໃຈໄດ້ກ່ອນ ຫຼືວ່າເພິ່ນຊິເຮັດງານບຸນງານກຸສົນໄປຫາປ້າວອນແລ້ວບໍ່ ເພິ່ນຈັ່ງຊິມາເຮັດ. ໂຕນີ້ເຮົາກະຟັງໄປເນາະພີ່ນ້ອງເນາະ ກະຢາກໃຫ້ພໍ່ແມ່ພີ່ນ້ອງ FC ປ້າລຸງເຂົ້າໃຈກັນເນາະພີ່ນ້ອງເນາະ ບໍ່ຢາກໃຫ້ຟ້າວຟັ່ງຫັ້ນແຫຼະ ເວົ້າຫຍັງກະໄດ້. ກະຖືວ່ານ້ອງເພິ່ນນີ້ມີບຸນຫຼາຍເນາະພີ່ນ້ອງ ນ້ອງແຕນີ້ ຖືວ່າຜູ້ຫຼັກຜູ້ໃຫຍ່ນີ້ຊ່ອຍເຫຼືອເຂົ້າມານີ້ 6 ປີຊ້ອນພີ່ນ້ອງ 6 ປີຊ້ອນ. ຕັ້ງແຕ່ບ່າວແອນຍັງບໍ່ທັນເຮັດ YouTube ເດ້ພີ່ນ້ອງເອີຍ ບ່າວແອນເຮັດ YouTube ນີ້ຫາກະໄດ້ 2 ປີກວ່າໆ ຄືບ່າວແອນຮູ້ຈັກກັບນ້ອງແຕນີ້ກະຕົ້ນທ້າຍປີທີ່ຜ່ານມາ ປີ 2025 ເນາະພີ່ນ້ອງເນາະ. ບໍ່ແມ່ນວ່າບ່າວແອນຊິຮູ້ຈັກຕັ້ງແຕ່ດົນໆໃດ ບໍ່ ຫາກະຮູ້ຈັກນີ້ແຫຼະເນາະພີ່ນ້ອງເນາະ ຮູ້ຈັກ ຈັກບ່າວແອນໄປອີ່ຫຍັງ ໄປລອບໜຶ່ງເນາະພີ່ນ້ອງເນາະ ເຮືອນເພິ່ນທີ່ຢູ່ບ້ານໂນນຊັນນັ້ນແຫຼະ. ພໍດີວ່າໄປນຳບ່າວລາວພາເພີນ ບ່າວລາວພາເພີນພາໄປແວ່ເນາະພີ່ນ້ອງເນາະ. ຕັ້ງແຕ່ເຫັນນ້ອງຕິກນ້ອງມິກນ້ອຍໆພຸ້ນແຫຼະເນາະພີ່ນ້ອງເນາະ. ຈົນກະທັ່ງປັດຈຸບັນນີ້ກະບໍ່ເຫັນເພິ່ນດອກ ນ້ອງຕິກນ້ອງມິກເນາະພີ່ນ້ອງເນາະ. ຄືບ່າວແອນຖ່າຍຄລິບນ້ອງແຕນີ້ກະປະມານບໍ່ຮອດ 10 ເທື່ອເນາະພີ່ນ້ອງ ບໍ່ຮອດ 10 ເທື່ອ ເວົ້າຕົງໆເລີຍ ບໍ່ຮອດ 10 ເທື່ອຊ້ຳ ຖ້າທີ່ຈຳໄດ້ ເພາະວ່າບ່າວແອນນຳບໍ່ໄດ້ຄ່ອຍສູ່ໄປຖ່າຍຄລິບນ້ອງແຕເນາະ. ເພາະວ່າສ່ວນມາກກະຈະໄປເລື້ອຍໆ ຄືທີ່ພໍ່ແມ່ພີ່ນ້ອງ FC ເຫັນບ່າວແອນໄປຫັ້ນເນາະພີ່ນ້ອງເນາະ. ເອົ້າ ກະປະມານນີ້ເດີພີ່ນ້ອງ ສຳລັບມື້ນີ້ກະມີແນວສະຫຼຸບກະປະມານນີ້ແຫຼະເນາະ. ເຊິ່ງມື້ວານນີ້ກະໄປເອົາເງິນມາແລ້ວເນາະ ກະໃຊ້ຈ່າຍໄປ ຖືວ່າເບິດໄປແລ້ວ 3,000 ກວ່າບາດເນາະພີ່ນ້ອງເນາະ 3,000 ກວ່າບາດ. ຍັງເຫຼືອຢູ່ກະ 9,500 ກັບເງິນ 100,000 ເນາະພີ່ນ້ອງເນາະ. ຍັງເຫຼືອນຳບ່າວແອນຕອນນີ້ ແລ້ວກະມື້ວານນີ້ທາງບ່າວຈິດເພິ່ນກະໄດ້ຖາມມາກ່ຽວແກ່ກັບນີ້ແຫຼະ ການດຳເນີນງານ ຫຼັງຈາກທີ່ເຮົາປະສານງານຕໍ່ ບ່າວຈິດເພິ່ນກະມີງົບ ເຮົາກະເລີຍແບ່ງໜ້າງານກັນເນາະພີ່ນ້ອງເນາະ ແບ່ງໜ້າງານກັນ ເພື່ອວ່າບ່າວຈິດທາງນຳຊ່າງ ບ່າວແອນຈະກ່ຽວແກ່ກັບນີ້ແຫຼະ ການມຸງ ຫຼືວ່າການຂຶ້ນໂຄງຫຼັງຄານີ້ແຫຼະເນາະພີ່ນ້ອງເນາະ. ຫຼັງຈາກທີ່ແລ້ວຂຶ້ນຫຼັງຄາ ກະມີແຕ່ວ່າຈະດຳເນີນການເລື່ອງເຮັດເຮືອນຄົວເພິ່ນນີ້ແຫຼະ ຫ້ອງນ້ຳນີ້ແຫຼະເນາະພີ່ນ້ອງເນາະ. ຖ້າວ່າຜູ້ຫຼັກຜູ້ໃຫຍ່ທ່ານໃດຢາກສົມທົບທຶນເຂົ້າມາເຮັດຫຼາຍໆສິ່ງຫຼາຍໆຢ່າງ ກະຖືວ່າບ່າວແອນກະຍິນດີຊິເປັນສະພານບຸນໃຫ້ເດີພີ່ນ້ອງ ເພາະວ່າມັນກະຍັງຫຼາຍຢ່າງຢູ່ເນາະພີ່ນ້ອງເນາະ ບໍ່ແມ່ນວ່າມັນຊິຍັງເລັກໆນ້ອຍໆເນາະ. ກະຄືແມ່ເພິ່ນສົ່ງເງິນມາຫັ້ນແຫຼະເນາະ ໃຊ້ແປັບດຽວກະຖືວ່າເບິດໄປແລ້ວ 3,000 ກວ່າບາດເນາະພີ່ນ້ອງເນາະ. ຄືໄຟໂຊລາເຊວກະຊິປະໄວ້ຢູ່ເຮືອນກ່ອນນີ້ແຫຼະ ກະຄືນ້ອງແຕເພິ່ນກະຢາກມາເນາະພີ່ນ້ອງເນາະ ແຕ່ວ່າມັນຍັງບໍ່ທັນມີງົບເນາະພີ່ນ້ອງເນາະ. ຄືການມາເພິ່ນກະຕ້ອງມີງົບ ຄືມາຢູ່ບ້ານ ຖ້າວ່າຊິຂຶ້ນບ້ານ ມັນກະຕ້ອງມີອຸປະກອນຂຶ້ນບ້ານ ບໍ່ວ່າຊິເປັນເສື້ອຜ້າໜ້າແພ ໝໍ້ໜຶ້ງໝໍ້ແກງເນາະ ຫຼາຍໆສິ່ງຫຼາຍໆຢ່າງຫັ້ນແຫຼະເນາະພີ່ນ້ອງເນາະ. ແຕ່ກະມີຢູ່ທາງຜູ້ຫຼັກຜູ້ໃຫຍ່ເພິ່ນພ້ອມທີ່ຊ່ວຍເລື່ອງການຂຶ້ນບ້ານ ອຸປະກອນຂຶ້ນບ້ານນີ້ແຫຼະເນາະພີ່ນ້ອງເນາະ. ກະມີຜູ້ໃຫຍ່ເພິ່ນສະເໜີມາຢູ່ເນາະພີ່ນ້ອງເນາະ ກະມີແຕ່ວ່າລໍແຄ່ນ້ອງແຕມາມື້ໃດເນາະພີ່ນ້ອງເນາະ. ກະເຫັນບ່າວຈິດຄຸຍຢູ່ ຄືວ່າຖ້າວ່ານ້ອງແຕມາກະຄືວ່າບ່າວຈິດຊິສົ່ງເງິນສົ່ງຄຳ ຫຼືວ່າສົ່ງຄ່າລົດໃຫ້ນ້ອງມາບໍ່ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະປະມານນີ້ເດີ. ຈັ່ງໃດບ່າວແອນກະຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ທີ່ ຊ່ວຍຄອບຄົວນ້ອງແຕ ກໍຂໍອວຍພອນໃຫ້ຜູ້ໃຫຍ່ທຸກໆທ່ານ ບໍ່ວ່າຄົນທີ່ຊ່ວຍຕາມຫຼັງ ຫຼືວ່າຊ່ວຍກ່ອນ ກໍຂໍອວຍພອນໃຫ້ເພິ່ນຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ຄອບຄົວເພິ່ນມີແຕ່ຄວາມສຸກຄວາມຈະເລີນ ແລະກໍກາບຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ເຮັດໃຫ້ບ່າວແອນມີລາຍໄດ້ເລັກໆນ້ອຍໆ ເພາະວ່າບ່າວແອນໄດ້ລາຍໄດ້ຈາກພໍ່ແມ່ພີ່ນ້ອງ FC ເບິ່ງໂຄສະນາເນາະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ບໍ່ເບິ່ງໂຄສະນາ ບ່າວແອນກໍບໍ່ໄດ້ຫຍັງ ເພາະວ່າໄດ້ຈາກໂຄສະນາເທົ່ານັ້ນເນາະພີ່ນ້ອງ ບໍ່ໄດ້ໄດ້ຈາກຍອດໄລ້ເນາະ. ຈັ່ງໃດກໍກາບຂອບຄຸນ. ສຳລັບຄລິບນີ້ກໍປະມານນີ້ເດີພີ່ນ້ອງເອີຍ. ມື້ນີ້ກໍໜ້າຈະບໍ່ໄດ້ເຂົ້າໄປດອກເນາະພີ່ນ້ອງ ບ້ານນ້ອງແຕ ໜ້າຈະເປັນມື້ອື່ນພຸ້ນແຫຼະ ຖ້າໄດ້ເຂົ້າກໍ. ເອົາ ສຳລັບຄລິບນີ້ກໍຈະຂໍໂຕຈົບຄລິບກ່ອນ ໄປພໍ້ກັນຄລິບໜ້າຄລິບໃໝ່ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງ FC. ເອົາ ໄປກ່ອນ ບາຍບາຍ.